ນນີ້ເນາະ ເຮົາຕ້ອງຄຽມລົງໜ້ອຍໜຶ່ງເນາະ ເນື່ອງຈາກວ່າເຮົາມາຢູ່ທີ່ວັດນັ້ນເອງ ນັ້ນກໍຄືວັດຊົງຊານ ຊຶ່ງວ່າເປັນວັດທີ່ໃຫຍ່ທີ່ສຸດຢູ່ທີ່ເຂດສາມຫຼ່ຽມຄຳແຫ່ງນີ້. ແລະ ຕອນນີ້ນ້ອງໆກໍໄດ້ພາກັນໄດ້ເຂົ້າໄປກາບໄຫວ້ ແລະ ທີ່ສຳຄັນກວ່ານັ້ນກໍຄື ເພິ່ນໄດ້ມີຄວາມສັກສິດທີ່ສຸດ ເພາະເນື່ອງຈາກວ່າອົງເຈົ້າແມ່ກວນອິມນັ້ນເນາະ ເພິ່ນໄດ້ເຮັດມາຈາກຢົກແທ້ໆ ຄືເປັນຢົກທັງຮູບເລີຍ. ຊຶ່ງເຮົາຫຼຽວໄປເຮົາກໍຈະເຫັນເນາະເຖິງຄວາມສັກສິດ ແລ້ວກໍຄວາມແບບ ຄວາມຂລັງຂອງເພິ່ນ. ຕອນນີ້ນ້ອງໆເຮົາກໍຢູ່ໃນຂັ້ນຕອນຂອງການກາບໄຫວ້ ແລ້ວກໍຂໍພອນກັນຢູ່ນັ້ນເອງ. ໂອ້ຍ ເອົາເປັນວ່າເຮົາເນາະ ເຮົາສູ່ກິດຈະກຳຂອງເຮົາກັນກ່ອນ ບໍ່ຢາກຮ້ອງເພງຕອນນີ້ເນາະ ດຽວເຮືອນລົ້ມ. ດຽວຕອນນີ້ເຮົາກໍເອີ້ນໄດ້ວ່າເປັນກິດຈະກຳສຸດທ້າຍແລ້ວຂອງຄ່ຳຄືນໃນມື້ນີ້. ດຽວເຮົາຈະມາສຳພາດນ້ອງໆເນາະວ່າຮູ້ສຶກຈັ່ງໃດແດ່ທີ່ວ່າໄດ້ມາລ່ອງເຮືອຢູ່ທີ່ແມ່ນ້ຳຂອງ. ບັນຍາກາດໃນຕອນນີ້ເປັນຈັ່ງໃດ? ຄວາມຮູ້ສຶກຫຼັງຈາກເຮັດກິດຈະກຳໃນມື້ນີ້ທັງໝົດເປັນຈັ່ງໃດແດ່? ຜູ້ໃດຊິຕອບ? ໂອເຄ ຄົນກາງເລີຍ ຕອບເລີຍ. ອາກາດດີຫຼາຍ. ຕອນນີ້ເນາະ ອາກາດດີຫຼາຍ. ໂດຍ ແລ້ວກະທິວທັດທຳມະຊາດ ທຸກຢ່າງຊື່ນໃຈ. ແມ່ນບໍ່? ຕອນນີ້ຮູ້ສຶກວ່າອາກາດເຢັນເນາະ. ແລ້ວຢາກໃຫ້ເວົ້າເຖິງກິດຈະກຳທັງໝົດຂອງເຮົາໃນມື້ນີ້ໜ້ອຍໜຶ່ງ. ເມື່ອຍແຕ່ມ່ວນ. ເມື່ອຍແຕ່ມ່ວນ. ຄົນອື່ນເດ? ຄົນອື່ນເດ? ຫຼາຍ. ມີຄວາມສຸກຫຼາຍ. ໃສເລີຍ. ຜູ້ນີ້ເດ? ເຮຮາຫຼາຍ. ເຮຮາຫຼາຍ. ແລ້ວກິດຈະກຳຕັ້ງແຕ່ເລີ່ມຕົ້ນເລີຍທີ່ວ່າເຮົາໄດ້ໄປວັດນີ້ ເຮົາໄດ້ຫຍັງແດ່? ໄດ້ຫຼາຍຢ່າງ ໄດ້ຫຼາຍຢ່າງ ຂອງຈີນ ກັບຂອງລາວວ່າມັນແຕກຕ່າງກັນແນວໃດ. ເຮົາໄດ້ຂໍພອນເພິ່ນພ້ອມເນາະ. ຫວັງວ່າມື້ນີ້ເນາະ ພອນຂອງເຮົາທີ່ຂໍໄປ ອາດຈະເປັນຄອນເພິ່ນບໍ່ປະສົບຜົນສຳເລັດ ແມ່ນບໍ່? ສາທຸພ້ອມກັນສາມບາດ. ສາທຸ. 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 ທາງເທິງເສຍຫາຍແດ່ ເສຍຫາຍແດ່. ໂອເຄເນາະ ສຳລັບໃນມື້ນີ້ກິດຈະກຳຂອງເຮົາກໍໄດ້ສິ້ນສຸດລົງແລ້ວ. ດຽວຕ້ອງຕິດຕາມເບິ່ງເນາະວ່າກິດຈະກຳໃນມື້ອື່ນຈະເປັນແນວໃດ.